ສະບາຍດີເດີພີ່ນ້ອງສູ່ຜູ້ສູ່ຄົນເດີ. ມື້ນີ້ທາງຊ່ອງບ່າວພຸດຊິມາພາມາປູກເຫັດຂາວເດີພີ່ນ້ອງເດີ. ເຫັດຕົ້ນຂອນມ່ວງ ຫຼືວ່າຂອນມ່ວງປ່າກໍໄດ້ ຂອນມ່ວງກະສໍກໍໄດ້ພີ່ນ້ອງ. ຂໍແຕ່ເປັນຂອນໄມ້ເນາະ ທີ່ຕັດມາໃໝ່ໆເດີ ຫຼືວ່າສອງສາມມື້ກໍໄດ້ເນາະ. ເລີ່ມຕົ້ນທຳອິດແມ່ນເຮົາຕັດມາເນາະ ແລ້ວກໍໃຊ້ສະຫວ່ານເນາະ ເຈາະກ່ອນເປັນຮູເນາະພີ່ນ້ອງເນາະ. ແລ້ວບາດນີ້ເອົາເຊື້ອເຫັດເນາະ ຢອດໃສ່ເນາະ ຢອດໃສ່ ເຈາະບໍ່ເລິກເນາະພີ່ນ້ອງເນາະ ເຈາະຈັ່ງສອງສາມຫຸນນີ້ແຫຼະ ເຈາະລົງໄປ ໃຊ້ສະຫວ່ານທຳມະດາເຮົານີ້ແຫຼະ ສະຫວ່ານມືເຮົານີ້ແຫຼະກໍໄດ້ ຫຼືວ່າໄຟຟ້າກໍໄດ້. ເຈາະລົງໄປແລ້ວເຮົາກໍໃສ່ເຊື້ອ ຢອດເຊື້ອລົງໄປເນາະ. ເຮົາຊິເອົາຝາເບຍກໍໄດ້ພີ່ນ້ອງເອີຍ ອັດປາກ ຫຼືວ່າປູນກໍໄດ້ເນາະ ກ້ອຍປູນອັດ. ແຕ່ວ່າກ່ອນຊິປູກນີ້ ເຊື້ອນີ້ບໍ່ຄວນໃຫ້ແກ່ເກີນໄປເນາະ ເອົາສ່ຳເຊື້ອເຫັດຕ້ອງພໍດີງາມເນາະ ພໍດີເຊື້ອເດີນເຕັມແກ້ວນະພີ່ນ້ອງ. ຖ້າເຊື້ອແກ່ເກີນໄປມັນຊິບໍ່ເກີດເນາະ ເປັນເຊື້ອລາເນາະ ມັນຊິເນົ່າ. ສົມມຸດວ່າປູກແລ້ວຮຽບຮ້ອຍເນາະ ເຮົາປູກໃສ່ຂອນຮຽບຮ້ອຍເນາະ. ວິທີເກັບຮັກສາເດ້ພີ່ນ້ອງ ບາດນີ້ ວິທີເກັບຮັກສາ ເຮົາຄວນເກັບຮັກສາໄວ້ທີ່ຮົ່ມເດີພີ່ນ້ອງເດີ ໄວ້ບ່ອນຮົ່ມ ບໍ່ໃຫ້ຖືກແສງແດດເດີ. ຖ້າຖືກແສງແດດມັນຊິເຮັດໃຫ້ເຫັດເຮົາບໍ່ເກີດເນາະ ເຊື້ອເຮົາຊິບໍ່ເດີນ ເພາະວ່າໄມ້ມັນຊິແຫ້ງກ່ອນເນາະ. ເຮົາຕ້ອງປະໄວ້ໃນຮົ່ມກ່ອນ ຖິ້ມໄວ້ປະມານ 4 ເດືອນເດີພີ່ນ້ອງເດີ 4 ເດືອນ 5 ເດືອນນີ້ ໄດ້ເກັບເຫັດແນ່ນອນພີ່ນ້ອງ ເພາະວ່າເຊື້ອມັນຊິເດີນເຕັມແລ້ວ. ບາງທີອອກກ່ອນເດ້ພີ່ນ້ອງ ບາງທີມັນອອກກ່ອນອີກ ກ່ອນເຮົາຊິເກັບເນາະ ກ່ອນເຮົາຊິຫົດນ້ຳ ເຫັດອອກກ່ອນອີກ. ບາດນີ້ເຮົາຕ້ອງ ກ່ອນຊິເປີດດອກແລກ ເຮົາຕ້ອງແຊ່ນ້ຳກ່ອນເດີ ເຮົາຕ້ອງເບິ່ງຂອນມ່ວງກ່ອນວ່າ ມັນແຫ້ງແລ້ວເນາະ. ບາງທ່ານກໍມີມອດຈໍເນາະ ອັນແຫຼະ ຖືວ່າໂອເຄແລ້ວສ່ຳນັ້ນ. ກ່ອນນັ້ນ ເຮົາຕ້ອງໄປແຊ່ນ້ຳກ່ອນ ບາດນີ້ປະໄວ້ປະມານຄືນໜຶ່ງເນາະ ເຮົາຈັ່ງຄ່ອຍເອົາຂຶ້ນມາແຕ່ນ້ຳ. ບາດນີ້ເຮົາມາຕັ້ງໄວ້ຢູ່ຮົ່ມອີກ ຮົ່ມໄມ້ ຫຼືວ່າຮົ່ມເຮືອນກໍໄດ້ ແລ້ວແຕ່ສະດວກເນາະ ຂໍແຕ່ເປັນຮົ່ມເນາະ ແດດລຳໄລກໍໄດ້ພີ່ນ້ອງ ຮົ່ມລຳໄລຫັ້ນນະ. ບາດນີ້ຫົດນ້ຳປະມານ 10 ວັນເດີພີ່ນ້ອງເດີ ອອກແນ່ນອນ ເຫັດຂອນຂາວ. ແລ້ວກະບໍ່ມີຫຍັງພີ່ນ້ອງເອີຍ ມີແຕ່ສ່ຳນີ້ແຫຼະ ມີແຕ່ຮັກສາບໍ່ໃຫ້ຕາກແດດເດີພີ່ນ້ອງເດີ ຢ້ານວ່າເຫັດມັນຊິບໍ່ເກີດຫັ້ນນະ ເພາະວ່າມັນຖືກແສງແດດ ເຫັດມັນຊິບໍ່ເກີດ ເພາະວ່າເຊື້ອບໍ່ເດີນເນາະ. ເບິດເທົ່ານັ້ນແຫຼະພີ່ນ້ອງເອີຍ ການປູກເຫັດຂອນຂາວໃສ່ຕົ້ນມະມ່ວງ ງ່າຍໆ ຜູ້ໃດກໍປູກໄດ້ພີ່ນ້ອງເດີ. ເອົາ ພົບກັນໃໝ່ພີ່ນ້ອງໃນຄລິບໜ້າ.